ສະບາຍດີເນາະ, ມື້ນີ້ເຮົາກໍຈະມາຣີວິວເປັນເວັບຫາເງິນເນາະ, ເງິນບິດຄອຍບໍ່ ລາຍຄອຍເນາະ. ແຕ່ວ່າເວັບນີ້ເປັນເວັບທີ່ໃຊ້ຟຣີ ແຕ່ຈ່າຍແທ້ຈ່າຍຈິງເນາະ. ເຮົາກໍໃສ່ຊ່ອງນີ້ເຮົາກ່ອນ, ວິທີສະໝັກເຮົາກໍເຂົ້າໄປ, ຕົວນີ້ເຮົາກໍໃສ່ອີເມວເນາະ, ອີເມວຂ້າພະເຈົ້ານີ້ໃສ່ໄປແລ້ວເນາະ. ກົດປັບເຂົ້າມາ, ອັນນີ້ມັນໃສ່ຢູເຊີເນມເນາະ, ຕົວນີ້ແມ່ນອີເມວ ເຈົ້າເຄີຍໃສ່ມາແລ້ວ, ໃສ່ໃຫ້ເບິ່ງອີກເທື່ອໜຶ່ງເນາະ. ລະຫັດຜ່ານເນາະ. ລະຫັດຜ່ານ ໃສ່ລະຫັດຜ່ານ ໃສ່ສິ່ງໃດກໍໄດ້ ກົດສະໝັກຕົວນີ້ເນາະ. ນີ້ເນາະ ກົດສະໝັກເຂົ້າໄປເລີຍເນາະ. ຖ້າແປັບໜຶ່ງ ສຳເລັດແລ້ວ ກໍຄືວ່າມັນຈະເດ້ງເຂົ້າມາເນາະ ຢູ່ໃນໜ້ານີ້ເນາະ. ເຊິ່ງຂ້າພະເຈົ້າກໍປ່ຽນພາສາແປັບໜຶ່ງ. ເຊິ່ງລະຫັດມັນຈະສົ່ງໃຫ້ຢືນຢັນເນາະ, ເຮົາຈະເຂົ້າຢືນຢັນເຂົ້າມານີ້ເນາະ ໃນໜ້ານີ້ແລ້ວ ກໍເບິ່ງມາເຂົ້າທີ່ອີເມວເບິ່ງເນາະ. ນີ້ເນາະ ອີເມວຕົວນີ້ເນາະ, ຕົວໃດລະກັນ ຕົວນີ້ ຢືນຢັນຂອງມັນເນາະ, ຕົວນັ້ນຕົວນີ້ເນາະ, ແລ້ວກໍໃສ່ຢືນຢັນລະຫັດຜ່ານ ຄົນລະເມວກັນ. ເຊິ່ງລະຫັດມັນຈະສົ່ງມາໃຫ້ຢືນຢັນເນາະ, ເຮົາກໍກົດຢືນຢັນໃສ່ເນາະ. ຈາກຢືນຢັນຜ່ານທາງອີເມວມາແລ້ວເນາະ. ແລ້ວມາເຂົ້າ ເລີຍໄປເລີຍເນາະ. ກົດເຂົ້າໄປເລີຍ. ນີ້ເປັນບັນຊີທີ່ຂ້າພະເຈົ້ານີ້ສະໝັກມາແລ້ວ, ສະໝັກມາແລ້ວ ຫຼິ້ນມາແລ້ວ ແລ້ວກໍເຄີຍຖອນມາແລ້ວ. ດຽວຈະໃຫ້ເບິ່ງວ່າຂ້າພະເຈົ້ານີ້ຫາແຕ່ຖອນມື້ນີ້ເລີຍເນາະ, ມື້ນີ້ເລີຍຄັບ. ນີ້ເລີຍເນາະ, ຂ້າພະເຈົ້າຖອນມາໜຶ່ງຄັ້ງຈຳນວນອັນນີ້ເນາະ, ຂ້າພະເຈົ້າຖອນອອກມາ. ເຈົ້າຖອນມາຊັ້ນນີ້ ຖອນມື້ນີ້ເລີຍເນາະ, ຖອນອອກມານີ້ ຖືວ່າແອັບນີ້ເປັນແອັບທີ່ດີຢ່າງໜຶ່ງ. ເວັບນີ້ເປັນສາມາດຖອນໄດ້ຫຼາຍສະກຸນເງິນເນາະ, ຫຼືວ່າຢາກຖອນເທົ່ານີ້ກໍໄດ້ເນາະ, ຖອນເປັນເງິນດອນບໍ ເງິນໄລຄອຍ ບິດຄອຍ ບິດຄອຍແຄຊບໍ ຫຼືວ່າອີກເງິນເປັນເງິນອີເທີຣຽມບໍ ອີ່ຫຍັງກໍໄດ້. ບັດນີ້ມາເບິ່ງວິທີໃຊ້ເນາະ, ຄືວິທີໃຊ້ຂອງເຮົາກໍ ເຮົາກົດເຂົ້າມານີ້ເນາະ, ກົດເຂົ້າມາຕົວນີ້ ນີ້ ສາມຂີດນີ້ເນາະ, ກົດເຂົ້າມາສາມຂີດນີ້ແລ້ວ ແມ່ນໃຫ້ເຮົາ ນີ້ເນາະ, ຕົວນີ້ຄືການເບິ່ງໂຄສະນາຂອງເຮົາ ຈະຂຶ້ນຢູ່ນີ້ເນາະ. ກົດປັບເຂົ້າມານີ້ ນີ້ຈຳນວນໂຄສະນາທີ່ເຮົາ ທີ່ມັນໃຫ້ເຮົາເຂົ້າ ຂົ້າເບິ່ງເນາະ ຕອນນີ້ມີ 10 ໂຄສະນາເນາະ. ອັນນີ້ແມ່ນຈຳນວນທີ່ຂ້າພະເຈົ້າເຂົ້າເບິ່ງມາແລ້ວ ກໍເລື່ອນລົງມາໂລດແຫຼະ ເລື່ອນລົງມາ ເຮົາຈະມາເຫັນຢູ່ນີ້ເນາະ ຢູ່ນີ້ເນາະ ອັນນີ້ແມ່ນເຮົາກົດຕົວນີ້ເນາະ ກົດນີ້ເນາະ ເຂົ້າໄປໂລດແຫຼະ ປັບເຂົ້າໄປ ກົດມາ ເຮົາກໍເລື່ອນສຸດຈຸດນີ້ ນີ້ແມ່ນຖ້າເວລາມັນກ່ອນເນາະ ກໍເລື່ອນ ຫຼືວ່າມັນເປັນແນວນີ້ແລ້ວ ເຮົາກໍກົດຕົວນີ້ປັບເຂົ້າໄປໂລດແຫຼະ ແລ້ວເຮົາກົດເຂົ້າມາເນາະ ອັນນີ້ແມ່ນເວລາທີ່ມັນນັບຖອຍຫຼັງຢູ່ເນາະ ລໍຖ້າໃຫ້ເວລາມັນນັບຖອຍຫຼັງແລ້ວ. ຈາກເວລາມັນນັບຖອຍຫຼັງແລ້ວເນາະ ໃຫ້ເຮົາກົດຄອນເຟີມໂລດແຫຼະ ເຂົ້າບໍ່ໄດ້ກໍຢ່າມັນ ແລ້ວເຮົາກໍກົດກັບເນາະ ນີ້ນະ ກົດກັບເລີຍ ເຂົ້າມາຕົວນີ້ ມັນກໍແມ່ນຖືວ່າເຮົາກໍໄດ້ແລ້ວເນາະ ຖືວ່າໄດ້ມາສ່ຳນີ້ ສ່ຳນີ້ເຮົາກໍຖືວ່າເບິ່ງໄດ້ເງິນແລ້ວ ເງິນເຮົາກໍຕື່ມມາຢູ່ນີ້ ອັນນີ້ແມ່ນຈຳນວນເງິນ